Z.com. ກ່ອນອື່ນເຮົາລັອກອິນເຂົ້າໜ້າເພຈກ່ອນເນາະ ເພື່ອຈະໄປສ້າງເພຈ CSR. ເມື່ອເຮົາລັອກອິນເຂົ້າແລ້ວ ເຮົາເຂົ້າໄປທີ່ເມນູ SSL. ເມື່ອເຮົາເຂົ້າມາແລ້ວ ເຮົາກົດໃສ່ຄຳວ່າ Add ເນາະ ແລ້ວໃສ່ຊື່ໂດເມນທີ່ເຮົາຢາກສ້າງ CSR ເນາະ. ດີໄຊ 2.48 ເປັນລາວ ໃສ່ບ້ານ ເມືອງ ແຂວງ ຕຳແໜ່ງ ບໍລິສັດເນາະ ຕ່າງໆ ໃສ່ຊື່ໂດເມນ. ຫຼັງຈາກນັ້ນກໍໃສ່ອີເມວທີ່ໃສ່ເນາະ. ຖ້າໃສ່ຄົບໝົດທຸກຢ່າງ ເຮົາກົດຄຳວ່າ Register ເນາະ. ໄດ້ແລ້ວກໍຈະຂຶ້ນໜັງສືສີຂຽວແບບນີ້ຊີ້ເນາະ. ຕອນນີ້ເຮົາກໍສາມາດໄດ້ CSR ຂອງເຮົາແລ້ວ ສາມາດເຂົ້າໄປເບິ່ງໄດ້ເນາະ. ເວລາເຮົາເຈນ CSR ເຮົາຈະໄດ້ private key ມາພ້ອມເນາະ ຕົວນີ້ເນາະ ເຊິ່ງມັນຈະໄດ້ມາຄູ່ກັນເນາະ. ເຈນ CSR ກໍມີປະມານນີ້.